ແລະ ສຳລັບໃຜທີ່ສະໝັກເປັນຕົວແທນຮຽບຮ້ອຍແລ້ວເນາະ ໄດ້ໜ້າຕາເປັນຈັ່ງຊີ້ແລ້ວເນາະ ນີ້ໜ້າຕາເປັນຈັ່ງຊີ້ແລ້ວເນາະ. ໂອເຄ ເຂົ້າໄປເລີຍ. ຕົວແທນແຕ່ລະຄົນສາມາດກົດເຂົ້າໄປຢູ່ທີ່ແອັບນີ້ເນາະ ເຂົ້າແອັບນີ້ ໜ້າຕາຂອງມັນກໍຈະເປັນຈັ່ງຊີ້ເນາະ. ໜ້າຕາຂອງມັນສາມາດສ້າງອໍເດີໄດ້ຢູ່ທີ່ເທິງ ຫຼືວ່າລຸ່ມໄດ້ເນາະ. ໃນກໍລະນີນີ້ກໍຊິກົດໄປທີ່ທາງລຸ່ມເດີ. ໜ້າສ້າງອໍເດີມັນກໍຈະເປັນແບບນີ້ເນາະ. ພວກເຮົາສາມາດຄົ້ນຫາສິນຄ້າໄດ້ຢູ່ບ່ອນນີ້ວ່າເຮົາຈະຄົ້ນຫາສິນຄ້າຕົວໃດເນາະ ໂດຍຈະມີລະຫັດເນາະ ມີລະຫັດ. ໂອເຄ ສາມາດຄົ້ນຫາລະຫັດ ຫຼືວ່າຄົ້ນຫາເປັນຊື່ກໍໄດ້ເນາະ. ຈະມາເບິ່ງວິທີການສ້າງອໍເດີຕົວຢ່າງເດີ. ຈະເລືອກເອົາສິນຄ້າທີ່ວ່າບໍ່ມີຢູ່ຈິງໃນຮ້ານເນາະ. ໂຕນີ້ເທສຢູ່ບ່ອນນີ້ເນາະ. ໂອເຄ ໂຕນີ້ເຮົາຈະເລືອກເປັນເບີ 40 ສີຂາວເນາະ. ສົມມຸດວ່າເຮົາໄດ້ອໍເດີມາເນາະ ຫຼືວ່າລູກຄ້າຄົນນັ້ນສັ່ງສອງໂຕພ້ອມກັນເປັນສີນີ້ ເບີ 32 ເຮົາກໍເລືອກເອົາ. ໂອເຄ ຫຼັງຈາກນັ້ນມັນກໍຈະຂຶ້ນລາຍການຢູ່ບ່ອນນີ້ວ່າເຮົາເລືອກສິນຄ້າໂຕໃດມາແລ້ວເນາະ ມີຈັກໂຕ ມີສອງໂຕ ແລ້ວກໍມີຮູບໃຫ້ເບິ່ງຢູ່ບ່ອນນີ້ເລີຍເນາະ. ຫຼັງຈາກນັ້ນໃຫ້ມາໃສ່ຂໍ້ມູນການຂົນສົ່ງເນາະ ການຈັດສົ່ງເຮົາ. ລູກຄ້າຄົນນີ້ຈ່າຍປາຍທາງຫຼືຈ່າຍແລ້ວເນາະ? ຄັນຖ້າຈ່າຍປາຍທາງກໍໃສ່ປຸ່ມນີ້ເນາະ ຄັນຖ້າຈ່າຍແລ້ວໃສ່ປຸ່ມນີ້ເດີ. ໃນກໍລະນີນີ້ໃສ່ຈ່າຍປາຍທາງ ລາຄານີ້ມັນຈະເປັນອໍໂຕ້ໃຫ້ ແຕ່ເຮົາສາມາດແກ້ໄຂໄດ້ວ່າລາຄາເທົ່າໃດເນາະ. ໃຫ້ໃສ່ເປັນລາຄາຈຳນວນຈິງເດີ ເພາະວ່າມັນຈະຂຶ້ນໃນບິນສິນຄ້າ. ສົມມຸດວ່າລູກຄ້າຄົນນີ້ຊື້ສິນຄ້າສອງໂຕນີ້ໃນລາຄາທັງໝົດ 500,000 ກີບ ກໍໃຫ້ໃສ່ 500,000 ເດີ ເພາະວ່າໂຕນີ້ມັນຈະຂຶ້ນຢູ່ໃນຈຳນວນ COD ເຮົາ. ຄັນໄດ້ໃສ່ຜິດກໍຄືວ່າຜິດເນາະ. ໂອເຄ ແລ້ວບັດນີ້ມາໃສ່ຂົນສົ່ງ ຂົນສົ່ງໃດ? ຂົນສົ່ງອະນຸສິດ ສາຂາໃດ? ສາຂາບໍ່ເຕັນ ຈັ່ງຊີ້ເນາະ ບໍ່ເຕັນຫຼວງນ້ຳທາ ສົມມຸດວ່າ. ແລະທີ່ສຳຄັນທີ່ວ່າຂາດບໍ່ໄດ້ກໍຄືເບີໂທລູກຄ້າ ໃສ່ບ່ອນນີ້ເນາະ. ຈະໃສ່ກ່ອນຫຼືໃສ່ຫຼັງກໍໄດ້ເບີໂທລູກຄ້ານະ ແຕ່ວ່າຕ້ອງໄດ້ມີເບີໂທລູກຄ້າເດີ. ຄ່າສົ່ງແມ່ນໃຜເປັນຜູ້ຈ່າຍເນາະ? ຢູ່ບ່ອນນີ້ຈະເປັນຄ່າເລີ່ມຕົ້ນ ກໍຄືເປັນຈ່າຍປາຍທາງຕະຫຼອດເນາະ. ຄັນຖ້າວ່າເຮົາຈ່າຍເປັນຕົ້ນທາງກໍເລືອກບ່ອນນີ້. ໂຕລຸ່ມເນາະ ຮູບພາບໂຕນີ້ນະ ສາມາດແນບແຊັດທີ່ລູກຄ້າສັ່ງໄດ້ ເພື່ອວ່າເວລາອໍເດີຕີກັບມາ ເຮົາສາມາດມາເບິ່ງຢູ່ໃນນີ້ໄດ້ເນາະ ວ່າອໍເດີໂຕນີ້ເປັນຂອງໃຜ. ໃສ່ຫຼືບໍ່ໃສ່ກໍໄດ້ ແລ້ວແຕ່ເນາະ. ຄັນຖ້າໃສ່ກໍຈະເປັນການສະດວກໃນການຄົ້ນຫາ ໃນກໍລະນີທີ່ລູກຄ້າຕີກັບເຄື່ອງມາ ພວກເຮົາກໍຈະໄດ້ຮູ້ວ່າແມ່ນໃຜສັ່ງອໍເດີໂຕນີ້ເນາະ. ສາມາດແນບຮູບເຂົ້າໄປໄດ້ເນາະ ໄດ້ຫຼາຍ ສູງສຸດຮອດ 10 ຮູບເລີຍ. ແລະພາກສ່ວນລຸ່ມມາກໍຈະເປັນໂຕສະຫຼຸບລາຄາລວມໃຫ້ເຮົາເນາະ ວ່າລາຄາທີ່ລູກຄ້າຕ້ອງຈ່າຍທັງໝົດນີ້ 500,000 ກີບເນາະ ລາຄາຕົ້ນທຶນ ຫຼືວ່າລາຄາຕົວແທນ ຫຼືວ່າລາຄາທີ່ເຮົາຕ້ອງຈ່າຍຮ້ານຄ້ານັ້ນນະເທົ່າໃດ ແມ່ນ 420,000 ກີບເນາະ. ມີສ່ວນຫຼຸດຫຼືບໍ່? ຄັນຖ້າເປັນຕົວແທນເລີ່ມຕົ້ນກໍຖືວ່າບໍ່ມີສ່ວນຫຼຸດເນາະ. ເຮົາຈະໄດ້ກຳໄລເທົ່າໃດ ມັນຈະສະຫຼຸບຢູ່ນີ້ເນາະ. ອໍເດີນີ້ເຮົາຈະໄດ້ກຳໄລ 80,000 ກີບ ແລ້ວກໍເຮົາຕ້ອງຈ່າຍຮ້ານຄ້າຢູ່ທີ່ 420,000 ກີບ. ໂອເຄ ຫຼັງຈາກນັ້ນກະເຂົ້າມາຢືນຢັນຕື່ມ ບາດນີ້ສຳເລັດເນາະ. ພວກເຮົາສ້າງອໍເດີຮຽບຮ້ອຍ ແລ້ວກະສົ່ງໃຫ້ຮ້ານຮຽບຮ້ອຍແລ້ວ ຮ້ານຈະເຫັນອໍເດີຂອງພວກເຮົາເລີຍ. ໃນຕອນນີ້ພວກເຮົາສາມາດເຂົ້າໄປເບິ່ງລາຍລະອຽດສິນຄ້າ ຫຼືແກ້ໄຂໄດ້ເນາະ. ຢູ່ໃນນີ້ກໍຈະມີລາຍລະອຽດສິນຄ້າເນາະ ວ່າພວກເຮົາໃສ່ຂໍ້ມູນຖືກຫຼືບໍ່. ຄັນຖ້າໃສ່ຜິດກໍສາມາດແກ້ໄຂໄດ້ຢູ່ບ່ອນນີ້ເນາະ ແກ້ໄຂໄດ້ເລີຍ. ໂອເຄ ສາມາດເພີ່ມສິນຄ້າໄດ້. ສົມມຸດວ່າລູກຄ້າຄົນນີ້ມາສັ່ງເພີ່ມອີກ ກໍສາມາດສັ່ງເພີ່ມສິນຄ້າເຂົ້າມາໄດ້ເນາະ ຢູ່ບ່ອນນີ້. ຫຼັງຈາກນັ້ນກໍກົດບັນທຶກ. ແລ້ວກໍລືມບອກ ມັນຈະມີໃບບິນໃຫ້ເບິ່ງເປັນຕົວຢ່າງເນາະ ວ່າໃບບິນສິນຄ້າຂອງເຮົາຈະເປັນແນວໃດ. ໂອເຄ ບ່ອນນີ້ມາເບິ່ງໄດ້ ພວກເຮົາສາມາດເລືອກຂະໜາດໄດ້ເນາະ. ນີ້ ມັນຈະມີໃບບິນຈັ່ງຊີ້. ຄັນຖ້າເຮົາໃສ່ຄ່າເຄື່ອງບໍ່ຖືກ ມັນກໍຈະຂຶ້ນຢູ່ບ່ອນນີ້. ໃບບິນໂຕນີ້ພວກເຮົາຈະໃສ່ໃນບິນສົ່ງເຄື່ອງ. ນີ້ກໍຄືວິທີການສ້າງອໍເດີໃຫ້ຮ້ານຄ້າ. ແລ້ວຮ້ານຄ້າຈະເຫັນແນວໃດເນາະ? ຮ້ານຄ້າ ອໍເດີນີ້ເນາະ ຈື່ໄວ້ເດີວ່າອໍເດີໂຕນີ້. ແລ້ວຕໍ່ໄປພວກເຮົາຈະມາເບິ່ງວ່າອໍເດີໂຕນີ້ນະຂຶ້ນບໍ່ເນາະ ອໍເດີໂຕນີ້ຂຶ້ນບໍ່? ນີ້ມັນຈະຂຶ້ນຢູ່ບ່ອນນີ້ເລີຍເນາະ ມັນຈະຂຶ້ນຢູ່ບ່ອນນີ້. ມັນກໍຈະບອກວ່າຜູ້ສົ່ງຕົວແທນຄົນໃດ ສົ່ງຢູ່ໃສ ອີ່ຫຍັງຕ່າງໆເນາະ ເປັນຂໍ້ມູນດຽວກັນເລີຍ. ແລະເວລາທີ່ເຮົາກົດສັ່ງຈັ່ງຊີ້ນະ ມັນກໍຈະຕັດສະຕັອກໃຫ້ເຮົາອັດຕະໂນມັດ. ເຮົາຈະສັ່ງຕໍ່ໄປ ກໍສາມາດເບິ່ງສະຕັອກຢູ່ໃນຫັ້ນໄດ້ເລີຍເນາະ. ສະຕັອກໂຕນີ້ຈະຕັດອັດຕະໂນມັດເນາະ. ໂອເຄ ຫຼັງຈາກນັ້ນຮ້ານຄ້າກໍຈະມາຢືນຢັນ. ສົມມຸດວ່າຮ້ານຄ້າຢືນຢັນວ່າແພັກແລ້ວເນາະ ແພັກແລ້ວ ຮ້ານຄ້າຈະມີການຖ່າຍຮູບໃຫ້ເດີ ຖ່າຍຮູບໃຫ້ຈັ່ງຊີ້. ໂອເຄ ຫຼັງຈາກນັ້ນກໍຈັ່ງຊີ້ ອັບເດດສະຖານະ. ແລ້ວມັນກໍຈະບອກໃຫ້ເຮົາຮູ້ວ່າ ອໍເດີນີ້ນະແພັກແລ້ວເນາະ. ມາເບິ່ງຝັ່ງຕົວແທນ ມາເບິ່ງນີ້ ເຫັນບໍ່? ມັນກໍຈະເປັນວ່າແພັກແລ້ວ. ໂອເຄ ເວລາຂຶ້ນແພັກແລ້ວປຶບ ມັນຈະຄິດໄລ່ຄ່າສິນຄ້າໃຫ້ເຮົາເລີຍ. ເວລາທີ່ວ່າຮ້ານຄ້ານີ້ ມັນກໍຈະຄິດໄລ່ຂຶ້ນມາວ່າ ເຮົາຕິດໜີ້ຮ້ານຄ້າຢູ່ທີ່ 420,000 ເດີ ແຕ່ວ່າຮ້ານຄ້ານີ້ນະ ສາມາດຕິດໜີ້ໄດ້ສູງສຸດ 300,000 ກີບ. ໂຕນີ້ພວກເຮົາຈະບໍ່ສາມາດສ້າງອໍເດີຕໍ່ໄປໄດ້ແລ້ວ. ພວກເຮົາຕ້ອງໄປຈ່າຍຄ່າສິນຄ້າໂຕນັ້ນກ່ອນ ຈຶ່ງສາມາດສ້າງອໍເດີເພີ່ມໃໝ່ໄດ້ເດີ. ໃນເວລາທີ່ເຮົາຈະສ້າງອໍເດີຂຶ້ນມາອີກ ມັນກໍຈະເຕືອນຢູ່ບ່ອນນີ້ເລີຍ ໃຫ້ເຮົາໄປຈ່າຍຄ່າສິນຄ້າກ່ອນ ຈຶ່ງຈະສາມາດສ້າງອໍເດີໃໝ່ໄດ້ເດີ. ໂອເຄ ນີ້ຄືວິທີການສ້າງອໍເດີຂອງຕົວແທນ ເພື່ອສົ່ງອໍເດີໄປໃຫ້ຮ້ານຄ້າເນາະ ກໍຈະປະມານນີ້. ໃຜມີຂໍ້ສົງໄສຫຍັງກໍສາມາດຄອມເມັນ ຫຼືວ່າສົ່ງສອບຖາມໄດ້ໂດຍຕົງເດີ ຫຼືວ່າສົ່ງມາທາງແຊັດກໍໄດ້ເນາະ ມາທາງແຊັດບ່ອນນີ້ ສາມາດສອບຖາມກ່ຽວກັບບັນຫາອີ່ຫຍັງຕ່າງໆໄດ້ນີ້ ສາມາດສົ່ງຖາມໄດ້. ສະບາຍດີ ຂໍສອບຖາມແດ່. ມັນຈະສົ່ງແຊັດໄປໃຫ້ຮ້ານຄ້າເນາະ ຮ້ານຄ້າກໍຈະເຫັນແຊັດເຮົາ ນີ້ຢູ່ບ່ອນນີ້ເລີຍ ນີ້. ໂອເຄ ສາມາດສົ່ງແຊັດຫາໄດ້ ຄັນມີຂໍ້ສົງໄສເດີ. ໂອເຄ ຂອບໃຈ ເຈີກັນໃນຄລິບໜ້າ.